ວິດີໂອນີ້ອາດມີພາບສຽງ ຫຼື ເນື້ອຫາທີ່ມີຄຳຫຍາບຄາຍ, ອາດບໍ່ເໝາະສົມກັບເດັກນ້ອຍທີ່ຕ່ຳກວ່າ 18 ປີ. ຫາກຊິເບິ່ງ ຄວນໄດ້ຮັບຄຳແນະນຳຈາກຜູ້ໃຫຍ່ທີ່ບໍ່ເສບກັນຊາ ແລະ ຢາເສບຕິດ. ໂອເຄ. ໂອເຄ ກາບສະບາຍດີ ສາລາເທີສາຍດາວຕະເຄທຸກຄົນອີກແລ້ວເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງເຊນບ້ານແດງເນາະ. ໂອເຄ ຄລິບນີ້ເຮົາກໍຕາມຄຳຂໍເນາະ ຊິເອົາລົດອອກໄປລອງກ້ອງຣີແມັບເນາະ. ກ້ອງຣີແມັບຂອງອ້າຍໝິງຝາກມາໃຫ້ເຮົາເນາະ. ເປັນກ້ອງເດີມຣີແມັບເນາະ, ຣີແມັບປົດລອບປະມານໝື່ນນິດໆນີ້ແຫຼະ, ເພາະວ່າຈື່ບໍ່ໄດ້ເນາະ, ຈື່ບໍ່ໄດ້ແລ້ວວ່າມັນລອບເທົ່າໃດວະ, ຂ້ອຍວ່າຈື່ບໍ່ໄດ້ເນາະ. ດຽວໃຫ້ເບິ່ງກ້ອງຣີແມັບນີ້ເນາະ ໄວລຸ້ນ. ກ່ອນຊິໄປຮັບຊົມຄລິບກໍຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍຄລິບຕໍ່ໄປເນາະ. ໂອເຄ ມາ ດຽວເຮົາໃຫ້ເບິ່ງລົດຂອງເຮົາ ແລ້ວກະເຮົາຊິໃສ່ກ້ອງຣີແມັບໃຫ້ເບິ່ງເນາະວ່າ ໃສ່ກ້ອງຣີແມັບແລ້ວມັນຊິເປັນຈັ່ງໃດເນາະ. ຄລິບນີ້ເຮົາຊິເອົາໃສ່ກ້ອງຣີແມັບ ແລ້ວກະເອົາລົດອອກໄປຈັບ GPS ເນາະ. ຈັບ GPS ນະຄັບທ່ານຜູ້ຊົມ. ໂອ້ ໂຄດມືດວະ. ໂອ້ໂຫ ໂຄດຫຼໍ່ອະໄລຄັບເນ່ຍ. ໂອ້ໂຫ ຫຼໍ່ຈັດນະຄັບນອນໆ. ຫຼາຍບາດລະ. ໂອເຄ ມາ ດຽວເຮົາໃຫ້ເບິ່ງລົດກັນເລີຍເນາະ. ໂອເຄ ໂອເຄເນາະ ລົດຂອງເຮົາກໍນີ້ ປະມານນີ້ເລີຍ. ຊົງໃຫ້ເບິ່ງຊົງກັບແບບເກົ່າເນາະ ເໝືອນເດີມມາຈຸດດ້ວຍ. ຫຼັງຈາກຄລິບທີ່ເຮົາຈັບ GPS ແລ້ວເນາະ ຈັບກ້ອງເດີມເນາະ 53 ກ້ອງເດີມ ເຮົາກໍໄດ້ມາເຮືອນຮຽບຮ້ອຍແລ້ວ. ແຕ່ວ່າຄລິບນີ້ເຮົາຊິຈັບຈີໃໝ່ເນາະ, ຈັບຈີກໍຄືໃສ່ກ້ອງຣີແມັບລອບນີ້ເນາະ. ເພາະວ່າກ້ອງຣີແມັບຕົວນີ້ມັນຊິບໍ່ຕັດເນາະ, ກ້ອງຕົວນີ້ ນີ້ ກ້ອງຕົວນີ້ແຫຼະ ກ້ອງຕົວນີ້ມັນບໍ່ຕັດເນາະ, ມັນແບບ ມັນບໍ່ຕັດ. ຂ້ອຍຢາກລອງເບິ່ງວ່າມັນຊິໄດ້ຈັກຈີເນາະ, ມັນຊິລາກໄດ້ສ່ຳໃດເນາະ. ນະ ເບິ່ງລົດກັນເລີຍ ປະມານນີ້ເນາະ. ລົດຂອງເຮົາ ໄປເບິ່ງຊົງ ຊົງເຊເນາະ, ຊົງເຊເຟຍຝັ່ງລາວ ນີ້ນະຄັບທ່ານຜູ້ຊົມ. ມີ FC ຂໍມາຫຼາຍເນາະ ວ່າຢາກໃຫ້ຈັດດຸມ ເອີຍ ຈັດຊຸດໜ້າດຳ. ເອີຍ ດຽວຈັດໃຫ້ ບໍ່ຍາກ ບໍ່ຍາກ ໄວລຸ້ນ ດຽວຈັດໃຫ້. ຖືກເລກກ່ອນ ຖືກເລກຈັດໃຫ້ເນາະ. ໂອເຄ ປະມານນີ້ເນາະ. ນີ້ລົດຂອງເຮົາກັນເລີຍ. ມາ ດຽວເຮົາຖອດກ້ອງປ່ຽນໃຫ້ເບິ່ງເນາະ. ນີ້ເນາະ ກ້ອງກໍໄດ້ ເປັນກ້ອງເດີມແບບດຽວ ດຽວໂຟກັສກ່ອນ ດຽວໂຟກັສກ່ອນເດີເນາະ. ກ້ອງເດີມຣີແມັບຮອນດ້າເນາະ, ກ້ອງເດີມເລີຍນີ້ ຣີແມັບໝື່ນນິດໆນີ້ແຫຼະ, ຣີແມັບແບບປົດລອບ ວ່າແລ້ວກໍປົດລອບແບບບໍ່ມີລອບຕັດເນາະ. ຕົວນີ້ລອບຕັດບໍ່ມີເດີ. ອັນນີ້ກ້ອງເດີມຕິດລົດເນາະ, ແທ້ຕິດລົດຕົວນີ້. ດຽວເຮົາແກະເອົາກ່ອນ ດຽວປ່ຽນໃຫ້ເບິ່ງກັນເລີຍ. ໂອ້ ໃຊ້ມືດຽວຈັບປະ ໄວລຸ້ນ. ເອົ້າ ໂຄດແຂງເລີຍວະ. ເອົ້າ ມັນອອກວະ. ອັນນີ້ກ້ອງເດີມ ອັນນີ້ກ້ອງຣີແມັບເນາະ ປະມານນີ້. ຣີແມັບ ກ້ອງເດີມ ປະມານນີ້ເນາະ. ມາ ດຽວໃສ່ກ້ອງຣີແມັບກັນເລີຍ. ດຽວອະນາຄົດຂ້ອຍຊິໄປຮຽນຈູນກ້ອງເນາະ, ອະນາຄົດຂ້ອຍຊິຮຽນຈູນກ້ອງ ແລ້ວກະຮຽນຣີແມັບກ້ອງເນາະ. ຫາວິທີຮຽນກ່ອນ. ໂອເຄ ນີ້ເນາະ ໃສ່ຮຽບຮ້ອຍເນາະ. ດຽວເປີດກະແຈເບິ່ງດູ ເປີດກະແຈເບິ່ງເນາະ. ໂອ້ໂຫ ນ້ຳມັນໂຄດແຮງເລີຍ. ປະມານນີ້ເນາະ. ອັນນີ້ກໍດຽວຄ່ອຍລົບຄຸຍກັນເນາະ ຈັ່ງຊິເອົາອອກໄປ. ດຽວຟັງສຽງປ້ຳຕິກເດີ ແຮງໄມ່ແຮງຄິດເອົາ. ປ້ຳຕິກ 3 ບາ ແຮງໄໝຈ້າໄວລຸ້ນ? ປ້ຳຕິກ 3 ບາເນາະ. ນ້ຳມັນ ໃສ່ນ້ຳມັນແຕ່ງຂອງ SK ປະມານນີ້ເລີຍເນາະ. ໂອເຄ ດຽວເຮົາຕັດໄປຕອນທີ່ເຮົາເອົາລົດອອກໄປຈັບ GPS ເນາະ. ໄປກັນເລີຍ ເພື່ອເປັນການເສຍເວລາເນາະ. Let's go. ໂອເຄ ທ່ານຜູ້ຊົມ ຫຼັງຈາກນັ້ນເຮົາກໍຮອດທາງທີ່ຮຽບຮ້ອຍເນາະ, ທາງທີ່ເຮົາຊິລອງກ້ອງຣີແມັບເນາະ. ບັນຍາກາດກໍຄືເກົ່າເນາະ, ບັນຍາກາດກໍຍາມແລງຄືເກົ່າເນາະ, ປະມານຕອນຍາມແລງເນາະ. ລົດກໍປະມານນີ້ເລີຍເນາະ. ຫຼັງຈາກທີ່ເຮົາລອງຈັບຈີແລ້ວເນາະ, ຄລິບທີ່ເຮົາລອງຈັບຈີແລ້ວ ເຮົາກໍຊິມາລອງກ້ອງຣີແມັບເນາະ. ລອງກ້ອງຣີແມັບຊຸດ 53 AKS ແຄມເຊງ 1000 ແມັດ ນ້ຳມັນແມ່ນຫຍັງນີ້ແຫຼະ. ຄືຕາມຄລິບຫັ້ນແຫຼະ ປະມານນັ້ນເລີຍເນາະ. ໂອເຄ ແຕ່ວ່າຄລິບນີ້ເຮົາຊິມາລອງກ້ອງຣີແມັບເນາະ, ມັນຊິໄດ້ຈັກຈີ. ມັນຊິໄດ້ຈັກຈີ ທັງທີ່ຈັບຈີ ແລ້ວກໍທັງທີ່ຈັບໜ້າໄມ້ເນາະ, ໜ້າໄມ້ແລ້ວກໍຈີພ້ອມເນາະ ວ່າຊິໄດ້ເທົ່າໃດເນາະ ກ້ອງຣີແມັບນີ້. ມາ ດຽວເຮົາຈັບຈີກັນເລີຍ ຈັບຈີພ້ອມເນາະ. ກະເທີນລະຈັບຈີເລີຍ. ເອົາໃຫ້ເຕັມທີ່ເນາະ. ຈັບຈີພ້ອມ ຈັບ GPS ພ້ອມເນາະ. ເອົາໃໝ່ ເອົາໃໝ່ ຈັບຈີ ສະເຕີຄືເກົ່າເນາະ ສະເຕີຄືເກົ່າເລີຍເນາະ 26 ທາງຫຼັງ 26 ທາງໜ້າ 14 ເນາະ 14 26 ຄືເກົ່າເນາະ. ດຽວລອງຈັບຈີເບິ່ງເດີ ຈັບຈີ ມາ ລອງກັນເລີຍ. ກ້ອງຣີແມັບ ກ້ອງຣີແມັບເດີນີ້ ຣີແມັບນີ້ບໍ່ມີລອບຕັດເນາະ ລອບຕັດບໍ່ມີເດີ. ດຽວຈະບິດເບິ່ງ ບໍ່ມີລອບຕັດເດີນີ້ ບໍ່ມີລອບຕັດ ກ້ອງຣີແມັບຢ່າງດຽວ. ມາ ດຽວລອງກັນເລີຍ ຈັບຈີເນາະ. ໂອ້ ເຈືອກ 158 ເດີ ໄລຍະທາງ ເມື່ອຍ ໄລຍະທາງບໍ່ຮອດ 1000 ແມັດຊະ ເອົາງ່າຍໆ 1000 ແມັດຊະ. ດຽວເບິ່ງຈີກັນ ດຽວເບິ່ງຈີກັນ ໄດ້ຈັກຈີ ດຽວເບິ່ງຈີເດີ. ກ້ອງຣີແມັບຂອງອ້າຍໝິງສົ່ງມາໃຫ້ເນາະ ອ້າຍໝິງຢູ່ ສປປ ລາວ ນີ້ແຫຼະ ຢູ່ນະຄອນຫຼວງວຽງຈັນເນາະ. ລາວເປັນຄົນຈູນກ້ອງຣີແມັບ ແລ້ວກໍຄົນຂາຍເຄື່ອງອາໄຫຼ່ຂອງ AKS ເນາະ. ລາວສົ່ງໃຫ້ເຮົາທົດລອງກ້ອງຣີແມັບວ່າໄດ້ຈັກຈີ ດຽວເຮົາເບິ່ງກັນເລີຍ. 132 ຈີຄືເກົ່າເນາະ. ອ່ະ ໂອເຄ ກັບບ້ານເນາະ. ກ້ອງຣີແມັບເດີນີ້ ກ້ອງຣີແມັບເດີ ກ້ອງຣີແມັບ. ດຽວເບິ່ງໃຫ້ຟັງອີກ ເອົາ ເພື່ອຄວາມສະໃຈເນາະ. ນີ້ແຫຼະ ກ້ອງຣີແມັບນີ້ແຫຼະ. ໄປ ດຽວເຮົາເມືອກັນເລີຍເນາະ ເອົາໄປຄລິບຢູ່ເຮືອນເອົາຄືເກົ່າ. ດຽວເອົາຕົວເມືອ. ໂອ້ໂຫ ໜ້າລອຍເຈົ້າກີ້ນີ້ເກືອບຕາຍ. ເລັ່ງໜຶ່ງໄດ້ຫາໄດ໋ ຂ້ອຍນັ່ງມັນຢູ່ນີ້ ນັ່ງມັນນີ້ຄົມແລ້ວ ມັນຫາກຂຶ້ນ ມັນຫາກລອຍເອງມັນ. ອັນນີ້ເມືອກັນເລີຍເນາະ. ອ່ະ ດຽວເອົາຕົວນີ້ກ່ອນ. ເອົາ ໂອເຄ ແລ້ວມັນບໍ່ຕັດ ໄວໆ ກັບ ບັດນີ້. ໂອເຄທຸກຄົນ ຫຼັງຈາກນັ້ນເຮົາກໍໄດ້ມາຮອດເຮືອນເປັນທີ່ຮຽບຮ້ອຍເນາະ. ນີ້ຮອດເຮືອນແລ້ວເນາະ. ຕອນນີ້ກະຊິຄ່ຳແລ້ວເນາະ ຕອນນີ້ມັນກະປະມານ 6 ໂມງເຢັນແລ້ວ ແຕ່ວ່າແດດຍັງມີຢູ່ເນາະແຖວຂ້ອຍ. ອັນນີ້ບໍ່ໄດ້ແອັກເດີ ລູກຜົມຊື່ເນາະ ເພາະວ່າລົມພັດ. ໂອເຄເນາະ ອັນນີ້ບໍ່ໄດ້ແອັກເດີ ຂໍແອັກອັນນີ້. ໂອເຄ ວ່າເຍາະໆໆ. ໂອເຄເນາະ ດຽວເຮົາມາເບິ່ງລົດຂອງເຮົາ ຫຼັງຈາກທີ່ເຮົາຈັບຈີແລ້ວເນາະ. ຈັບຈີມັນກໍໄດ້ຢູ່ ມັນກໍບໍ່ແຕກຕ່າງຈາກກ້ອງເດີມເລີຍເນາະ ເພາະວ່າກ້ອງຣີແມັບມັນຕ້ອງໃຊ້ໄລຍະທາງຫຼາຍກວ່ານີ້ຂ້ອຍວ່າເນາະ. ແຕ່ວ່າຮູ້ສຶກວ່າຕົ້ນນີ້ໂຄດຈັດເລີຍເນາະ ຕົ້ນນີ້ອອກຕົວແບບຄຸມລົດເກືອບບໍ່ຢູ່ເນາະ ແບບມັນໂດດ ກ້ອງຣີແມັບຫັ້ນນະ. ແຕ່ວ່າທ້າຍນີ້ນະ ທ້າຍລົດມັນຊິແບບ ທ້າຍມັນຢາກຫ້ອຍໆເນາະ. ຂ້ອຍກໍບໍ່ຮູ້ຄືດຽວ ທ້າຍມັນໄດ້ ມັນກໍຫ້ອຍໆ ຖ້າແບບເອົາຫຼາຍໆອີ່ຫຼີ ມຸມຫຼາຍໆ ມັນກໍໜ້າຈະໄປໄດ້ຫຼາຍກວ່ານີ້ເນາະ. ເພາະວ່າຕອນອອກຕົວເນາະ ແບບເລກໜຶ່ງ ປາດ ເລກສອງ ປາດ ແບບບໍ່ຕັດເນາະ ບໍ່ມີລອບຕັດເລີຍເນາະ ແບບມັນລາກຫຼາຍໆ 103 ໄດ້ 130 ປາຍພຸ້ນເນາະ. ແລ້ວກະເລກສີ່ມັນກະໄດ້ຢູ່ ໄດ້ໜ້າໄມ້ມັນສູງສຸດ ໄລຍະທາງສ່ຳດຽວກັບກ້ອງເດີມເນາະ ໄລຍະທາງສ່ຳດຽວເລີຍເນາະ 1000 ແມັດສ່ຳດຽວເນາະ. ຂ້ອຍຈັບມື້ນັ້ນຫາ ຈັບເວັນນີ້ແຫຼະ ຈັບຫວ່າງມາກີ້ນີ້ແຫຼະ ໄລຍະທາງ 1000 ແມັດສ່ຳດຽວເນາະ. ກ້ອງເດີມມັນໄດ້ຢູ່ 157 ໜ້າໄມ້ ກ້ອງຣີແມັບມັນໄດ້ຢູ່ 158 ໜ້າໄມ້ ແຕ່ວ່າ GPS ມັນໄດ້ຢູ່ 132.7 ຂອງກ້ອງຣີແມັບເນາະ. ກ້ອງຣີແມັບໄດ້ສ່ຳນີ້ເນາະ ແຕ່ວ່າກ້ອງເດີມມັນໄດ້ຢູ່ 132.8 ເນາະ. ຂ້ອຍກໍບໍ່ຮູ້ຄືດຽວ ງົງ. ແຕ່ວ່າກ້ອງຣີແມັບນີ້ ຖ້າແບບແຂ່ງແບບໄລຍະໄກໆນີ້ ກ້ອງຣີແມັບແດກແນ່ນອນເນາະ ເພາະວ່າແບບລອບມັນມາໄວກວ່າເນາະ ແບບຄຸມລົດເກືອບບໍ່ຢູ່ນະ. ໂອເຄນະ ດຽວເຮົາເບິ່ງລົດກັນເລີຍເນາະ. ມາເຮືອນແລ້ວເນາະ. ໂອ້ ຊິໄປສັງເກດເດີ້ ເພາະວ່າອັນນີ້ມັນເປັນຫຼັງບ້ານເນາະ ມັນກໍຮົກໜ້ອຍໜຶ່ງເນາະ. ຖ່າຍໃນບ້ານບໍ່ໄດ້ເນາະ ຢູ່ແຕ່ລວມຮູບ. ອັນນີ້ກໍຄືວິວຂ້າງເຮືອນເນາະ ອັນນັ້ນນ້ຳ ອັນນັ້ນເປັນນ້ຳແມ່ນ້ຳ ທະເລຂ້າງເຮືອນເນາະ ທະເລເດີ້ ນີ້ເດີ້ ທະເລເດີ້. ດຽວມີເມືອງວ່າງເນາະ ນີ້ທະເລຂ້າງເຮືອນເດີ້ ຕົວນີ້ເດີ້ ປູດແຫຼະ ທະເລຂ້າງເຮືອນເນາະ. ດຽວວັນວ່າງເຮົາຊິໄປອັດຄລິບແຖວນີ້ແຫຼະເນາະ ແຖວກົກໄມ້ແຖວນັ້ນ ເພາະວ່າມັນເປັນວິວງາມ. ດຽວເຮົາອັດຄລິບເບິ່ງເນາະ ນີ້ ດຽວຄລິບໜ້າພຸ້ນແຫຼະຊິໄປອັດຄລິບແຖວນັ້ນເນາະ. ໂອເຄ ດຽວເຮົາເວົ້າເລື່ອງລົດຂອງເຮົາຕໍ່. ນີ້ເນາະ ມາເຮືອນແລ້ວ ປະມານນີ້ເລີຍເນາະ. ສະເຕີກໍ 24 26 ຄືເກົ່າເນາະ ທຸກຢ່າງຈາກຄລິບທີ່ແລ້ວເລີຍເນາະ. ເທົ່າກັບປ່ຽນກ້ອງຣີແມັບຊື່ໆເນາະ. ອັນນີ້ແມ່ນກ້ອງເດີມເນາະ ຊິປ່ຽນກັບຄືນນັ້ນແຫຼະ ຊິປ່ຽນໃສ່ກ້ອງເດີມຄືເກົ່າແລ້ວ. ໂອເຄເນາະ ບໍ່ມີຫຍັງຫຼາຍຄລິບນີ້ເນາະ ຕາມຄລິບເລີຍເນາະ. ເບິ່ງເພື່ອຄວາມບັນເທີງເດີ້ ບໍ່ແນະນຳໃຫ້ເຮັດຕາມວ່າໄປມຸຕາມທ້ອງຖະໜົນທາງແຫຼະ. ໂອເຄເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຈີກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ກໍຂໍລາໄປກ່ອນເດີ້ ບາຍບາຍ.